ສະບາຍດີ. ສະບາຍດີ. ປີນີ້ເປັນປີພິເສດ ກໍໄດ້ຮັບກຽດ ເອີ້ນວ່າເຊີນມາເປັນຄະນະກຳມະການຄັດເລືອກນັກຮ້ອງ Face of Lao 2026. ໂດຍ ຮູ້ສຶກວ່າປີນີ້ກໍເປັນປີທີສອງເນາະ ທີ່ສາວນົນໄດ້ເປັນກຳມະການຂອງໃນຮອບອອດິຊັນຂອງ Face of Lao ເນາະ ກໍຮູ້ສຶກວ່າປີນີ້ເປັນຫຍັງທີ່ແຕກຕ່າງ ແລະກະໃນຂະນະດຽວກັນສາວນົນເອງກໍຄາດຫວັງຫຼາຍຂຶ້ນ ດ້ວຍຄວາມທີ່ເຮົາເຫັນແລ້ວວ່າປີກາຍເກີດຫຍັງຂຶ້ນແດ່ເນາະ. ປີນີ້ເຮົາກໍຄາດຫວັງວ່າຜູ້ເຂົ້າທີ່ມາປະກວດມື້ນີ້ແມ່ນໄດ້ເຮັດການບ້ານມາຈັ່ງຊີ້ນະ ກໍຄ່ອນຂ້າງຊິຄາດຫວັງ ແລະກະຮູ້ສຶກວ່າມື້ນີ້ເຊີໄພຣສ໌ຫຼາຍຢ່າງ ເພາະວ່າໄດ້ເຫັນອີ່ຫຍັງໃໝ່ໆ ແລະຮູ້ສຶກວ່າການຄັດຄົນເຂົ້າ 20 ຄົນສຸດທ້າຍກໍໜ້າຈະເດືອດ ແລະກະຄິດວ່າໜ້າຈະເຮັດໃຫ້ລາຍການປີນີ້ອອກມາມ່ວນສຸດໆເລີຍ. ສຳລັບສາວນົນຮູ້ສຶກວ່າດ້ວຍກະແສທຸກມື້ນີ້ເນາະ ມັນມີຣຽລິຕີຂຶ້ນມາຫຼາຍ ສາວນົນຮູ້ສຶກວ່າເຮົາໄດ້ເຫັນເດັກນ້ອຍລຸ້ນໃໝ່ທີ່ເຂົາເຈົ້າໃໝ່ແທ້ໆ ສົດແທ້ໆ ແລ້ວປະສົບການອາດຈະໜ້ອຍ ແຕ່ເວົ້າເລື່ອງຄວາມພະຍາຍາມ ຄວາມໝັ້ນໃຈ ມາຍເຊັດ ຫຼືຄວາມເປັນໂຕຂອງຕົວເອງນະ ສາວນົນເຫັນຫຼາຍຄົນເລີຍທີ່ມີສິ່ງນັ້ນ ແລະສາວນົນຕື່ນເຕັ້ນທີ່ຊິໄດ້ເຫັນຄົນເຫຼົ່ານັ້ນໄດ້ອອກມາເຮັດຫຍັງໃໝ່ໆ ໃຫ້ວົງການບັນເທີງລາວ. ນັ້ນແຫຼະຄືສິ່ງທີ່ສາວນົນຕື່ນເຕັ້ນທີ່ຊິຢາກເຫັນ. ໂດຍ ໃນຮອບຕໍ່ໆໄປ ສິ່ງທີ່ສຳຄັນທີ່ວ່າສາວນົນຢາກບອກກັບນ້ອງໆ ໃນການທີ່ວ່າກຽມໂຕ ແລ້ວກໍພັດທະນາຕົວເອງ ຫຼືວ່າມີການແອັກທີບຕົວເອງຂຶ້ນໄປເລື້ອຍໆ ໃຫ້ ເອີ້ນວ່າໃຫ້ມີຄວາມຮອບຮູ້ຮອບດ້ານຈັ່ງຊີ້ ມີຫຍັງຢາກເພີ່ມເຕີມໃຫ້ນ້ອງໆ? ໂດຍສຳລັບສາວນົນເນາະ ແມ່ນຢູ່ວ່າລາຍການ Face of Lao ເປັນຣຽລິຕີເນາະ ເຮົາກໍຕ້ອງການຄົນທີ່ເອກະລັກຊັດເຈນ ມີຄວາມເປັນຕົວຂອງຕົວເອງສູງ ມີຄວາມເປັນທຳມະຊາດ ກ້າເວົ້າ ກ້າສະແດງອອກ. ແຕ່ໃນຂະນະດຽວກັນກໍຕ້ອງຢ່າລືມວ່າເຮົາເປັນເວທີທີ່ຄົ້ນຫານາຍແບບ ແລະ ນາງແບບ. ນ້ອງໆກໍຕ້ອງຢ່າລືມວ່າການເປັນນາງແບບ ແລະ ນາຍແບບ ຄຸນສົມບັດທີ່ດີມັນຄວນຊິເປັນຈັ່ງໃດ. ໂດຍສະເພາະເວທີຂອງພວກເຮົາສົ່ງອອກປະກວດນານາຊາດເນາະ ຢູ່ທີ່ປະເທດເກົາຫຼີ. ເພາະສະນັ້ນແລ້ວ ເຮົາຄັດເລືອກເຂັ້ມຂຸ້ນຢູ່ແລ້ວ, ເຮົາຕ້ອງການຄົນທີ່ເປັນຕົວແທນປະເທດທີ່ມີສັກກະຍະພາບທີ່ສຸດທີ່ໄປເອົາລາງວັນກັບມາໃຫ້ປະເທດລາວ. ເພາະສະນັ້ນແລ້ວ ສາວນົນຢາກໃຫ້ນ້ອງໆເຮັດການບ້ານໃຫ້ແໜ້ນເລື່ອງການເປັນນາຍແບບນາງແບບເນາະ. ຄືອົງປະກອບໃດແດ່ທີ່ຄວນຊິມີ ຕັ້ງແຕ່ທັກສະເບສິກການເດີນແບບ, ການຖ່າຍແບບ, ຕ້ອງເຂົ້າໃຈບອດີ້ຕົວເອງ, ຕ້ອງເຂົ້າໃຈໂພສເຈີ ການໂພສທ່າຕ່າງໆ ຫຼືແມ້ແຕ່ຮູບຮ່າງ ແລະ ມາຍເຊັດ ກໍເປັນສິ່ງທີ່ສຳຄັນ. ຮູບຮ່າງເປັນສິ່ງທີ່ສຳຄັນອີກອັນໜຶ່ງ ຄືສັດສ່ວນ ມັນຄືສິ່ງທີ່ຕ້ອງໄດ້ໃຊ້ວິໄນ ແລະ ສິ່ງນີ້ເປັນສິ່ງທີ່ສາວນົນຮູ້ສຶກວ່າຢາກເຫັນຄົນທີ່ມີວິໄນ, ຢາກເຫັນຄົນທີ່ມີຄຸນນະພາບແທ້ໆ ທີ່ຊິເປັນຕົວແທນປະເທດລາວໃນປີນີ້. ຢາກຖາມເລື່ອງ ເພາະວ່າໃນອາທິດທີ່ຜ່ານມາ ເພາະວ່າມີລາຍການໃໝ່ຂອງທາງເອລິດຈັດຂຶ້ນ ຄື Born to Shine. ໂດຍ ເປັນແນວໃດ ເອີ້ນວ່າກັບການທີ່ວ່າເຮົາໄດ້ເປັນຕົວແທນ ໄປເປັນຄະນະກຳມະການຄັດເລືອກຂອງ ເອີ້ນວ່າຂອງນ້ອງໃນປີນີ້ ເປັນຈັ່ງໃດຂອງສາວນົນທີ່ໄດ້ຮັບກຽດ? ໂດຍ ສາວນົນຮູ້ສຶກປຶ້ມໃຈເດ້ ເພາະວ່າມີໂອກາດໄດ້ຢູ່ໃນຍຸກທີ່ເຫັນນ້ອງໆຂຶ້ນມາໃໝ່ທີ່ເຂົາເຈົ້າມີຄວາມພະຍາຍາມ ມັນສະທ້ອນໃຫ້ເຫັນຕົວເອງຄືກັນ ໃນສະໄໝແຕ່ກີ້ທີ່ເຮົາຢາກເປັນສິລະປິນ ເຮົາມີຄວາມຝັນຈັ່ງຊີ້ນະ ແລ້ວເຮົາໄດ້ເຫັນນ້ອງໆທີ່ອາຍຸ 17 18 19 20 ຕົ້ນໆຊີ້ນະ ແຕ່ວ່າສິ່ງທີ່ເຂົາເຈົ້າໂຊໃຫ້ເຮົາເຫັນຄືຄວາມພະຍາຍາມ ຄວາມທີ່ບໍ່ຍອມແພ້ ແລະ ຄົນ 20 ຄົນທີ່ຢູ່ໃນນັ້ນຄືຄົນທີ່ມີສັກກະຍະພາບຫຼາຍ ແຕ່ໃນຂະນະດຽວກັນບາງຄົນທີ່ບໍ່ໄດ້ມີສັກກະຍະພາບເທົ່າໝູ່ ແຕ່ວ່າພະຍາຍາມຊີ້ນະ ເຮົາກໍແບບດີໃຈທີ່ໃນທີ່ສຸດໄວລຸ້ນລາວ ໄວໜຸ່ມລາວກະໄດ້ມີໂອກາດເປີດໂອກາດໃຫ້ຕົວເອງວ່າຊີ້ຊະ ກ້າທີ່ຊິອອກມາເຮັດຕາມຄວາມຝັນຂອງຕົວເອງ ແລ້ວກະມັນບໍ່ແມ່ນແຄ່ຄວາມຝັນລົມໆ ຫຼືເປັນແຕ່ລົມປາກຫັ້ນນະ ແຕ່ມັນຄືສິ່ງທີ່ສາວນົນ ໃນຖານະກຳມະການ ເຮົາເຫັນແທ້ໆວ່ານ້ອງໆເຂົາເຈົ້າຕັ້ງໃຈດ້ວຍໃຈເຂົາເຈົ້າແທ້ໆ ເຮັດທຸກສິ່ງທຸກຢ່າງເພື່ອໃຫ້ສິ່ງທີ່ເຂົາເຈົ້າຕັ້ງໃຈສຳເລັດຊີ້ນະ. ມັນກໍເລີຍເປັນອີ່ຫຍັງທີ່ປຶ້ມໃຈ ແລະກໍດີໃຈທີ່ໄດ້ເປັນຄະນະກຳມະການ ດີໃຈທີ່ໄດ້ເປັນສ່ວນໜຶ່ງທີ່ໄດ້ຊ່ວຍແນະນຳພັດທະນານ້ອງໆ. ກະຢາກໃຫ້ທຸກຄົນຕິດຕາມ Born to Shine ເນາະ ແລະກະຊັບພອດວົງການເພງລາວ ຊັບພອດວົງການບັນເທີງລາວ ຫຼືແມ້ແຕ່ Face of Lao ຄືກັນ. ຢາກໃຫ້ທຸກຄົນ ຄົນລາວທຸກຄົນແຫຼະ ຫັນມາຊັບພອດກັນ ມາເບິ່ງ ແລະກະຄອມເມັນຕິຊົມກັນໄດ້ ເຮົາພ້ອມພັດທະນາໄປນຳກັນ ແລະສິ່ງນີ້ແຫຼະຊິເຮັດໃຫ້ວົງການບັນເທີງລາວເຮົາໄປໄກກວ່າເກົ່າ. ໂດຍ ໂດຍ ບັດນີ້ກັບມາເວົ້າເຖິງເລື່ອງຜົນງານລ່າສຸດຂອງນ້ອງຊັນທີ່ວ່າປ່ອຍອອກໄປແບບຮູ້ສຶກວ່າເປັນກະແສແບບວ່າມາແຮງຫຼາຍ ເພາະວ່າຕອນນີ້ຍອດຮັບຊົມນີ້ທະລຸໄປແລ້ວ 300,000 ເກືອບ 400,000 ແລ້ວ. ອັນນີ້ຄວາມຮູ້ສຶກເດນ້ອງເປັນຈັ່ງໃດແດ່? ອັນນີ້ກໍເປັນອີກອັນໜຶ່ງຄືກັນເນາະ ກໍແບບພູມໃຈອະ ພູມໃຈແບບຍັງຕື່ນເຕັ້ນຢູ່ທີ່ແບບວ່າເຮົາໄດ້ກັບມາເຮັດເພງໃນຮອບຫຼາຍປີ ແລະກະໃນ ພິເສດທີ່ສຸດກໍແມ່ນເຮົາໄດ້ກັບມາຝຶກເຕັ້ນ ຝຶກອີ່ຫຍັງໃໝ່ຊີ້ນະ ທັງທີ່ເຮົາແບບຫ່າງຫາຍມັນໄປດົນແລ້ວ ແມ້ແຕ່ການຮ້ອງເພງກໍເຊັ່ນກັນຊີ້ນະ ແຕ່ວ່າກໍທຸ່ມເທເຕັມທີ່. ສຳລັບເປັນຄົນທີ່ບໍ່ຍອມແພ້ຢູ່ແລ້ວ ບໍ່ເຄີຍແບບວ່າໃສ່ໜ້ອຍຢູ່ແລ້ວ ມີຫຍັງກໍໃສ່ສຸດໃສ່ເຕັມຊີ້ນະ ກໍເລີຍຮູ້ສຶກວ່າທຸກສິ່ງທຸກຢ່າງທີ່ເຮົາໃຫ້ມັນໄປອະ ມັນເຫັນຜົນ ແລ້ວກໍດີໃຈທີ່ຜົນລັບອອກມາດີ. ມັນອາດຈະເປັນສິ່ງທີ່ແປກໃໝ່ສຳລັບບາງຄົນທີ່ບໍ່ເຄີຍເຫັນສາວນົນໃນຮູບແບບນີ້ ແຕ່ນັ້ນແຫຼະຄືສິ່ງທີ່ສາວນົນຕັ້ງໃຈ. ຢາກໃຫ້ທຸກຄົນເປີດໃຈ ລອງໃຫ້ໂອກາດສາວນົນເຮັດຫຍັງໃໝ່ໆ ແລະ ສາວນົນເຊື່ອວ່ານັ້ນກໍຍັງເປັນອີກມິຕິໜຶ່ງຂອງສາວນົນທີ່ຄົນຍັງບໍ່ເຫັນ ເຮົາກໍຢາກໂຊອັນອື່ນໆໃຫ້ຄົນເຫັນ ແລະ ສາວນົນກໍຍັງຊິພັດທະນາຕໍ່ໄປ. ເພງນີ້ບໍ່ແມ່ນຊິບໍ່ຫາຍໄປແບບຫຼາຍໆປີຄືທີ່ຜ່ານມາແນ່ນອນ ເພາະເຮົາຕຽມຊິງເກິນ 2 ຊິງເກິນ 3 ແລະ ທຸກເພງຫຼັງຈາກນີ້ຄືສາວນົນແຕ່ງເອງອີກ ກະເປັນພາດຕ່າງໆ ຄວາມເປັນຕົວຕົນຕ່າງໆຂອງສາວນົນທີ່ສາວນົນເອົາມາເຜີຍແຜ່ ແລະ ກະຖ່າຍທອດຜ່ານບົດເພງ ກໍຢາກໃຫ້ທຸກຄົນຝາກຕິດຕາມໂດຍ. ເພາະວ່າແຟນໆນີ້ຮູ້ສຶກວ່າແບບວ່າປຶ້ມ ຫຼືວ່າເຊຍ ຫຼືວ່າໃຫ້ກຳລັງໃຈຕະຫຼອດ ອັນນີ້ນ້ອງສາວນົນນີ້ຢາກສົ່ງເມສເຊຈຫຍັງບໍ່ຫາກັບແຟນຄລັບ ແຟນໆທີ່ວ່າຄອຍໃຫ້ກຳລັງໃຈເຮົາຈັ່ງຊີ້? ໂດຍ ມັນມີຄ່າໃດສຳລັບສາວນົນ ຄືແບບວ່າ ບໍ່ວ່າສາວນົນຊິເຮັດຫຍັງຫັ້ນນະ ມັນກໍຍັງຊິມີແຟນຄລັບກຸ່ມໜຶ່ງທີ່ຊັບພອດທຸກສິ່ງທຸກຢ່າງທີ່ສາວນົນເຮັດ. ມັນແນ່ນອນຢູ່ແລ້ວ ອັນນີ້ຍອມຮັບຕົງໆເລີຍວ່າ ຫຼັງໆນີ້ກໍຄ່ອນຂ້າງທີ່ຊິມີຄອມເມັນທີ່ເຮົາບໍ່ຄາດຄິດ ຄືທີ່ຜ່ານມາເຮົາບໍ່ເຄີຍເຈີຊີ້ນະ ແຕ່ແບບ ແຕ່ກໍແບບ ພໍຫຼັງໆມັນເລີ່ມມີຄອມເມັນ ເຮົາກໍເລີ່ມເຂົ້າໃຈວ່າ ອໍ ມຸມມອງຄົນເຮົາມັນປ່ຽນໄປໄດ້ທຸກມື້ ແລ້ວມັນກໍບໍ່ຄືກັນ. ບາງທີບາງຄົນເຂົາເຈົ້າກໍບໍ່ໄດ້ຄຸ້ນເຄີຍທີ່ຊິເຫັນສິ່ງໃໝ່ໆຈາກເຮົາຈັ່ງຊີ້ນະ ເຊິ່ງສາວນົນບໍ່ໄດ້ມີຂໍ້ຂັດແຍ່ງ ຫຼືວ່າບໍ່ເຫັນດີຫຍັງເນາະ ແຕ່ພຽງແຕ່ວ່າສາວນົນໄດ້ເຂົ້າໃຈຫຼາຍຂຶ້ນຫຼາຍກ່ອນວ່າ ມັນມີຫຼາຍແງ່ມຸມຈາກຫຼາຍຄົນ ເພາະສະນັ້ນແລ້ວ ເຮົາຮັບຟັງທຸກຄອມເມັນ ແລ້ວກະສຸດທ້າຍແລ້ວເຮົາກໍເອົາມາປະມວນ ແລ້ວກໍເອົາມາປັບປຸງເປັນໃນຮູບແບບຂອງຕົວເອງ. ສຸດທ້າຍແລ້ວບໍ່ວ່າຫຍັງຊິເກີດຂຶ້ນ ບໍ່ວ່າຜົນງານຫຍັງທີ່ອອກມາຈາກສາວນົນ ຄືມັນເປັນໂຕສາວນົນ 100% ເຖິງມັນອາດຈະເປັນສິ່ງທີ່ແປກໃໝ່ສຳລັບຄົນອື່ນ ແຕ່ມັນເປັນສິ່ງທີ່ສາວນົນມ່ວນທີ່ໄດ້ຊາເລັນ ໄດ້ທ້າທາຍ ແລະ ໄດ້ພັດທະນາ. ໂດຍ ກະຫວັງວ່າມື້ໜຶ່ງທຸກຄົນຊິເປີດໃຈ ແລະ ມື້ໜຶ່ງທຸກຄົນຊິຈື່ຈຳສາວນົນໃນຖານະສິນລະປິນເຊັ່ນດຽວກັນ. ງານຄອນເສີດໃຫຍ່ແຫ່ງປີກໍວ່າໄດ້ ເພາະວ່ານ້ອງສາວນົນນີ້ເອີ້ນວ່າໄດ້ເປັນໜຶ່ງໃນສິນລະປິນຂຶ້ນໂຊໃນ ເອີ້ນວ່າ ລີດ ລີດປັອບ ໂດຍ ທີ່ຈະຈັດຂຶ້ນໃນໄວໆນີ້. ອັນນີ້ຄວາມຮູ້ສຶກທຳອິດເລີຍວ່າ ຮູ້ສຶກຈັ່ງໃດທີ່ວ່າຂຶ້ນເວທີຮ່ວມກັບສິນລະປິນຫຼາຍໆຄົນຊີ້? ໂດຍ ທີ່ຈິງກະເປັນອີ່ຫຍັງທີ່ປຸບປັບແຮງເນາະ ເພາະວ່າກໍມີການໂອ້ລົມແຫຼະວ່າມື້ໜຶ່ງຄັນເຮົາປ່ອຍເພງ ເຮົາກໍຕ້ອງຢາກມີໂອກາດຂຶ້ນລີດປັອບຫັ້ນນະ ແຕ່ວ່າບໍ່ຄິດວ່າຊິໄວຂະໜາດນີ້ຊີ້ນະ. ຫາກໍປ່ອຍເພງດຽວ ແລ້ວກະທາງລີດປັອບເພິ່ນຕິດຕໍ່ມາ ຢາກໃຫ້ສາວນົນຂຶ້ນໂຊ ກະເປັນໂອກາດດີທີ່ເຮົາຊິໄດ້ ເຂົາເຈົ້າເອີ້ນວ່າວອມອັບກັນໜ້ອຍໜຶ່ງ ເອົາຊິງເກິນໃໝ່ໄປໂຊ ແລ້ວກະມີເຊີໄພຣສ໌ອີກ ເພາະວ່າຄືເວົ້າແຫຼະ ສາວນົນໃສ່ເຕັມຢູ່ແລ້ວອະ ຂຶ້ນໄປທັງທີບໍ່ເຮັດຫຼິ້ນໆຢູ່ແລ້ວ. ກະຕື່ນເຕັ້ນ ຢາກໃຫ້ທຸກຄົນໄປເຫັນໂຊ ຢາກໃຫ້ທຸກຄົນໄປເຫັນເພີຟໍແມນສ໌ ເອີ້ນໄດ້ວ່າຄັ້ງແລກຂອງສາວນົນກໍໄດ້ ເພາະວ່າທີ່ຜ່ານມາເຮົາເປັນນັກຮ້ອງ ເຮົາມີແຕ່ແບບໄປຮ້ອງຊື່ໆ ແຕ່ອັນນີ້ມັນຄືຟູໂຊແທ້ໆ ເວທີໃຫຍ່ ສະເກວນັ້ນນະ ມັນເປັນອີ່ຫຍັງທີ່ສາວນົນວ່າຢູ່ວົງການມາດົນເນາະ ແຕ່ວ່າຫາກໍຊິມີໂອກາດໄດ້ຂຶ້ນຄອນເສີດໃຫຍ່ຄັ້ງແລກ ກະຕື່ນເຕັ້ນ ປະທັບໃຈ ພູມໃຈ ແລະກະບໍ່ເຮັດໃຫ້ທຸກຄົນຜິດຫວັງແນ່ນອນ. ຢາກໃຫ້ນ້ອງສາວນົນນີ້ເກີ່ນໆ ຫຼືວ່າເຜີຍກັບແຟນໆນີ້ວ່າ ໂຊນີ້ເຮົາຊິມີຈັກເພງທີ່ຈະໄປໂຊຢູ່ໃນຄອນເສີດໃນຄັ້ງນີ້ນະ? ຈັກເພງຫວາ? ເຊື່ອບໍ່ວ່າຕອນນີ້ລົມກັນໄວ້ ທີ່ຈິງຕອນແລກອະມີແຕ່ສອງເພງດ້ວຍຊ້ຳ ແຕ່ສາວນົນບໍ່ພໍໃຈ ສາວນົນຮູ້ສຶກວ່າຂຶ້ນເວທີທັງທີຊິຂຶ້ນແຕ່ສອງເພງມັນເປັນໄປບໍ່ໄດ້. ສາວນົນກໍເລີຍຕຽມເຊີໄພຣສ໌ໄວ້ໃຫ້ທຸກຄົນເບິ່ງ ກໍມາລຸ້ນກັນວ່າຊິມີເພງຫຍັງແດ່ ໂຊຊິອອກມາເປັນຈັ່ງໃດ. ໃນທີ່ນີ້ອາດຊິສະປອຍໜ້ອຍໜຶ່ງ ກໍຄືເຮົາມີການເອົາເພງເກົ່າໃນອະດີດກັບມາເຮັດດົນຕີໃໝ່ ມາເຮັດໂຊໃໝ່ ໂຄຣິໂອກຣາຟເຟີທຸກຢ່າງໃໝ່ເບິດ ກະໃຫ້ທຸກຄົນຖ້າລຸ້ນນຳກັນເນາະ ແລ້ວກະຢາກໃຫ້ທຸກຄົນໄປຊື້ປີ້ຊື້ບັດເຂົ້າໄປເຊຍສາວນົນແດ່ເດີ. ອາດຈະຂຶ້ນໄວແດ່ໜ້ອຍໜຶ່ງ ກະຢາກໃຫ້ທຸກຄົນໄປເບິ່ງກັນຕັ້ງແຕ່ສວຍແຕ່ແລງເນາະ ແບບໄປຊັບພອດສິນລະປິນລາວນຳແດ່ ແລ້ວກະສິນລະປິນລາວທຸກໆຄົນນຳ. ໂດຍ ໂດຍ ສຸດທ້າຍຢາກໃຫ້ນ້ອງສາວນົນຝາກເລື່ອງຜົນງານອີກ ຫຼືວ່ານອກຈາກງານຄອນເສີດ ນອກຈາກງານເພງແລ້ວ ມີງານຫຍັງບໍ່ ບໍ່ວ່າຈະເປັນພຣີເຊັນເຕີ ຖ່າຍແບບຈັ່ງຊີ້ ມີຫຍັງບໍ່ທີ່ຈະເຂົ້າມາ? ໂອ້ ງານພຣີເຊັນເຕີສາວນົນຕອນນີ້ກໍຍັງມີເລື້ອຍໆເນາະ ແລ້ວກະ ງານຣີວິວ ງານຫຍັງຕ່າງໆ ກໍຍັງມີເລື້ອຍໆ ແລະກະເປັນວຽກປົກກະຕິຢູ່ແລ້ວຂອງສານົນຫັ້ນແຫຼະ. ແຕ່ວ່າສິ່ງທີ່ສຸມໃສ່ຕອນນີ້ແມ່ນເລື່ອງເພງເລີຍເປັນຫຼັກ ຄືທຸກມື້ນີ້ແມ່ນພັດທະນາເລື່ອງເຕັ້ນຮ້ອງ ໄປຮຽນເພີ່ມ ໄປຮຽນທັງເຕັ້ນ ຮຽນທັງຮ້ອງ. ລ່າສຸດໄປຢູ່ກຸງເທບກໍໄປຮຽນຮ້ອງ ໄປຮຽນເຕັ້ນ ກັບມາລາວກໍຍັງຮຽນຕໍ່ ແລ້ວກະຕອນນີ້ແຕ່ງເພງໄວ້ຫຼາຍແຮງ ກະກຳລັງຕຽມແຜນກັບທີມຢ່າງເຕັມທີ່ວ່າຊິໄດ້ປ່ອຍຜົນງານໃໝ່ໃຫ້ໄວທີ່ສຸດເທົ່າທີ່ຊິໄວໄດ້ ເພື່ອທີ່ບໍ່ໃຫ້ແຟນໆຕ້ອງລໍຄອຍດົນ. ໂອເຄ ໂດຍ ຂອບໃຈຫຼາຍ ໂດຍ.